ຫາທາງອີກຈັກເທື່ອ. ໂອ້ ເປັນໂຄງການໃຫຍ່ເຕີບ. ໂອ້ ສາຍ ສະບາຍດີກັນເບີດທຸກຜູ້ທຸກຄົນ. ຕອນນີ້ເຮົາຢູ່ແຖວເຂດບ້ານຜາຂາວ ເສັ້ນທາງ ທາງຮ່ອມ ທາງຊອຍເນາະ ເຂດບ້ານຜາຂາວອອກໄປຊາງຄູ ຕັດອອກໄປເຂດໜອງໂດກ. ທີ່ວ່າເສັ້ນທາງນີ້ກໍເປັນເສັ້ນທາງໜຶ່ງທີ່ວ່າເປັນຊຸມຊົນທີ່ຂ້ອນຂ້າງວ່າຜູ້ຄົນອາໄສຢູ່ໜາແໜ້ນ ແລ້ວກໍມີເສດຖະກິດຂ້ອນຂ້າງວ່າດີເຕີບເນາະແຖວນີ້ ການຄ້າຂາຍດີແຖວນີ້ ຄົນອາໄສຢູ່ໜາແໜ້ນ ມີໂຮງຈັກໂຮງງານ ມີບໍລິສັດຫ້າງຮ້ານຫຼາຍໆຢ່າງໃນເຂດນີ້. ມື້ນີ້ກໍຊິພາທຸກຄົນອອກໄປທາງໜອງໂດກ ທຸກຄົນໄປທາງຊາງຄູ ໜອງໂດກ ຊິລັດອອກໄປທາງຕະຫຼາດຜາຂາວ ອອກໃສ່ຄຳຮຸ່ງເນາະທຸກຄົນ. ດຽວພາທຸກຄົນໄປເລາະເບິ່ງເລາະຊົມອາພາດເມັນ ຫ້ອງເຊົ່າຄອນໂດເນາະ ທີ່ວ່າມີການກໍ່ສ້າງແຖວຊາງຄູ ຫຼືວ່າໜອງໂດກ. ເນາະ ເຮົາກໍຊິລ້ຽວຊ້າຍລົງໄປທາງຕະຫຼາດຜາຂາວ. ນີ້ກໍເປັນໜ້າຕະຫຼາດຜາຂາວທຸກຄົນ. ເຂດນີ້ກໍຍາມຝົນຕົກນີ້ກໍນ້ຳຫົ່ງຕະຫຼອດ ເຮົາຊິເຫັນນ້ຳຖ້ວມຕະຫຼອດ. ຖືວ່າຄຶກຄັກໃນຮ່ອມນີ້ ໃນເສັ້ນທາງນີ້ ຕັດລົງໄປຫ້ວຍຫົງ ອອກໃສ່ໂຮງໝໍແມ່ແລະເດັກ ເສັ້ນທາງນີ້. ຖືວ່າຫ້າງຮ້ານບໍລິສັດອີ່ຫຍັງ ການຂະຫຍາຍຕົວໃນເຂດນີ້ຂ້ອນຂ້າງໄວ. ມີຮ້ານອາຫານ ມີຫຼາຍໆຢ່າງມາຕັ້ງໃນເຂດນີ້ໄວ. ເຮົາເຫັນສອງຂ້າງທາງນີ້ກໍຊິມີຮ້ານບັນເທີງກໍຫຼາຍ ຮ້ານອາຫານ ຮ້ານນວດ ຮ້ານຂາຍເຄື່ອງກິບຊັອບ ຮ້ານຕັດຜົມ ຄົບເລີຍ ຮ້ານເບຍຫຍັງ. ໂອ້ ນີ້ກໍເປັນຮ້ານເປີດໃໝ່ ເປັນເສື້ອ ເປັນເຄື່ອງ ເຄື່ອງລາຄາສົ່ງ. ມີທັງຮ້ານບັນເທີງເນາະ ທາງເຂດນີ້ ກໍຊິພາທຸກຄົນລົງໄປອອກທາງຂວາມືເນາະ ຖ້າໄປຊື່ກໍຊິອອກໄປພຸ້ນແຫຼະ ຕັດລົງໄປທາງຫ້ວຍຫົງ ອອກໃສ່ໂຮງໝໍແມ່ແລະເດັກ. ດົນໆອອກມາທາງນີ້ທຸກຄົນ ມື້ນີ້ກໍຖືວ່າ ມີ FC ກໍຂໍເຂົ້າມາວ່າ ໃຫ້ພາມາເບິ່ງແຖວດົງໂດກແດ່ເນາະ ເພິ່ນວ່າ. ຂວາມືນີ້ກໍເປັນໂຮງຮຽນສີມືແຮງງານເກົາຫຼີ. ປັດຈຸບັນນີ້ຄົນລາວກໍມີກິດຈະການຫຼາຍຢ່າງເນາະທຸກຄົນ. ແຕ່ກ່ອນກໍເປັນແຕ່ຜູ້ຊື້ ແຕ່ວ່າດຽວນີ້ກໍຖືວ່າຫຼາຍໆຄົນກໍຫັນຕົວມາເປັນຜູ້ຜະລິດ. ມີການລົງທຶນຊື້ໂຮງງານຕ່າງໆມາຜະລິດເອງ, ບໍ່ວ່າຊິເປັນໂຮງງານເປົ່າກະຕຸກ, ໂຮງງານຖົງຢາງ, ໂຮງງານຜະລິດວັດສະດຸຕ່າງໆ ທຸກຄົນ ທີ່ວ່າເປັນຂະໜາດບໍ່ໃຫຍ່ປານໃດຫັ້ນເນາະ, ທີ່ວ່າຄົນລາວກໍຊື້ມາເປັນຜູ້ຜະລິດເອງ. ຄັນຄືແຕ່ກ່ອນເນາະ ສະໄໝຍັງບໍ່ທັນມີເຟສບຸກ ບໍ່ທັນມີຕິກຕັອກຕ່າງໆນີ້ ຄົນລາວນີ້ກໍຖືວ່າຄ້າຂາຍຍາກ, ສ່ວນຫຼາຍກໍສາກກະເບືອຢັນເຮືອລົ້ມ ຄືເຂົາວ່າເນາະ. ຊື້ມາແຕ່ຝັ່ງໄທ ຊື້ມານຳຫວຽດນຳຈີນເນາະ. ປັດຈຸບັນນີ້ກໍຫຼາຍໆຢ່າງກໍຄົນລາວກໍຊື້ເຄື່ອງມາຜະລິດເອງ. ບໍ່ວ່າຈະເປັນໂຮງງານຜະລິດຕຸກນ້ຳດື່ມ ໂຕະຕັ່ງຕ່າງໆ ສະກຣີນເສື້ອ ເຮັດບັດສອກບັດເຊີນຕ່າງໆ ປ້າຍໄວນິວ ຖືວ່າຜະລິດເອງໄດ້ເນາະ ປັດຈຸບັນ. ເຂດນີ້ກໍເຂດແຖວບ້ານຄຳຮຸ່ງທຸກຄົນ, ຄຳຮຸ່ງຮ່ອມ 17 ຂວາມື. ດຽວຊິພາທຸກຄົນລ້ຽວຂວາຂຶ້ນໄປເບິ່ງທາງທີ່ມີການກໍ່ສ້າງຄອນໂດ ອາພາດເມັນເນາະ, ຖືວ່າເປັນຕຶກຫຼາຍຊັ້ນເລີຍ. ຕອນນີ້ກໍເວລາທ່ຽງໆ ຊ່ວງເວລາຫຼາຍໆຄົນພັກອອກມາກິນເຂົ້າກິນນ້ຳ 12 ໂມງຕອນ. ນີ້ກໍເປັນໜ້າວິທະຍາໄລແຫ່ງຊາດເນາະທຸກຄົນ. ໂອ້ ປະຕູໂຂງໃຫຍ່ ທາງຊ້າຍມືເຮົາ ເຮົາຊິເຫັນໂຄງການປະຕູໂຂງໃຫຍ່. ງົບການກໍ່ສ້າງ 50-60 ໝື່ນຫຼຽນພຸ້ນເດ້ 50-60 ໝື່ນໂດລາເນາະ. ໂຄງການກໍ່ສ້າງປະຕູທາງເຂົ້າມະຫາວິທະຍາໄລແຫ່ງຊາດ. ບັນຍາກາດໜ້າວິທະຍາໄລທຸກຄົນ. ນີ້ກໍເປັນປ້າຍລົດເມໜ້າວິທະຍາໄລແຫ່ງຊາດທຸກຄົນ. ໂອ້ ຕົວໜັງສືຊື່ປ້າຍຂາດເບິດແລ້ວເນາະ. ປ້າຍລົດເມ BRT ມະຫາໄລແຫ່ງຊາດ ບ່ອນມີຈຸດຂາຍປີ້ນຳ. ຊິມີຫຼາຍຢ່າງໃນເຂດນີ້ ມີອາເມຊອນ ມີສະເວັນເຊັນ ມີຮ້ານຊາ ມີເຊຍຕ່າງໆ ຄົບນະໃນເຂດນີ້. ດຽວຊິພາທຸກຄົນຂີ່ຊື່ຂຶ້ນໄປ ແລ້ວກະເຂົ້າໄປເບິ່ງແຖວຕຶກສູງໆ ທີ່ເຂົາເຈົ້າເຮັດໃໝ່ເນາະ ເປັນຕຶກຄອນໂດອາພາດເມັນ ຈັດໃຫ້ຕາມຄຳຂໍ ຫຼາຍໆຄົນຢາກເບິ່ງທີ່ຢູ່ອາໄສໃນເຂດນີ້ເນາະ. ດຽວໄປເບິ່ງນຳກັນທຸກຄົນ. ຕອນນີ້ເວລາ 12 ໂມງເດີທຸກຄົນ. ຄົບທຸກຄົນໃນເຂດນີ້ ເສັ້ນທາງ 450 ປີເນາະ ເຂດນີ້. ໜ້າ ມຊ ດຽວຊິພາທຸກຄົນເຂົ້າໄປຫ້ອງນີ້. ສັງຄູຮ່ອມ 10 ເດີທຸກຄົນ. ໂອ້ ບ່ອນນີ້ກໍມີຕຶກສູງ ປະມານ 15 ຊັ້ນເນາະ ຕຶກໂຕນີ້ ມີທັງຫ້ອງແຖວ. ໂອ້ ຊ້າຍມືເຮົານີ້ເປັນໂຮງຮຽນທຸກຄົນ ແລ້ວກໍມີຕຶກຄອນໂດເນາະ ທີ່ເຂົາເຈົ້າສ້າງ. ດຽວເລາະເບິ່ງທາງນັ້ນເດ ຊ້າຍມືເຮົາຊິເຫັນ ເປັນຄອນໂດອາພາດເມັນກຳລັງກໍ່ສ້າງໃໝ່. ໂອ້ ມີເສັ້ນທາງໄປຫຼືບໍ່ບ່ອນ ອັນ ມີຫ້ອງພັກຫ້ອງເຊົ່າຫຼາຍໃນເຂດນີ້ ເພາະວ່າຕິດກັບມະຫາໄລແຫ່ງຊາດ. ໂອ້ ເປັນທາງເຂົ້າໂຮງຮຽນເດີທຸກຄົນ ໂຮງຮຽນສາມັນສຶກສາສົມປັນຍາ ໜ້າຈະເປັນໂຮງຮຽນເອກະຊົນເນາະ. ດຽວໄປເຂົ້າອີກຮ່ອມໜຶ່ງເນາະທຸກຄົນ ຊິພາທຸກຄົນມາເບິ່ງຕຶກໂຕນີ້ ໂຄງການກໍ່ສ້າງ ເຂົາເຈົ້າເຮັດຄອນໂດອາພາດເມັນຫັ້ນເນາະ. ເຮົາກໍຊິລ້ຽວຂວາທຸກຄົນ. ເຂົ້າມາທາງຮ່ອມນີ້ທຸກຄົນ ບໍ່ຮູ້ມັນຊິໄປສອດບ່ອນໃດ ບໍ່ເຄີຍມາທາງນີ້ຈັກເທື່ອ. ໂອ້ ເປັນໂຄງການໃຫຍ່ເຕີບ ເປັນຫ້ອງແຖວຕົວະບ່ອນ. ມັນເປັນເຮືອນພັກຫ້ອງແຖວເນາະບ່ອນນີ້ ມັນບໍ່ມີຮ່ອມຂີ່ກາຍ ຖ້າຂີ່ເຂົ້າໄປເລີຍ ມັນຈະເປັນທາງຮ່ອມເຂົ້າໄປໂຄງການເຂົາ ເຈົ້າຂີ່ເຂົ້າໄປ. ກະຊິປະມານນີ້ທຸກຄົນ ມື້ນີ້ກໍພາທຸກຄົນໄດ້ມາເລາະທາງເຂດດົງໂດກ ຊ່າງຄູເນາະ ເສັ້ນທາງນີ້ ຖືວ່າຖ່າຍໃຫ້ FC ເຮົາໄດ້ເບິ່ງໄດ້ຊົມກັນເນາະ ເພິ່ນວ່າຢາກເຫັນໃນເຂດນີ້ປ່ຽນແປງໄປສ່ຳໃດແລ້ວ. ກໍປະມານນີ້ທຸກຄົນ. ຊຶ່ງຂຶ້ນໄປກໍເປັນເສັ້ນທາງ 450 ປີ.